ສະບາຍດີເດີທຸກຄົນ ມາກິນພິດຊາໄຂ່ ຫຼືວ່າພິດຊາລາວ ໃສ່ປາແດກຫອມໆ ແຊບໆ ສີເຫຼືອງງາມຂະໜາດເລີຍ. ມາເລີ່ມເຮັດກັນເລີຍເນາະ. ເຂົ້າໜຽວເຫຼືອໆ ແຂງກະແດ່ແບບນີ້ ບໍ່ຮູ້ວ່າຈະໄປເຮັດຫຍັງຕໍ່ ຄິດໄດ້ກໍຄືພິດຊາລາວທາໄຂ່ໃສ່ປາແດກ. ກ່ອນອື່ນເບິດກໍເອົານ້ຳມັນໃສ່ໝໍ້ແບບນີ້ເລີຍ ແລ້ວທານ້ຳມັນໃຫ້ທົ່ວໝໍ້. ຫຼັງຈາກນັ້ນກໍເອົາເຂົ້າໜຽວທີ່ເຫຼືອໆ ເອົາລົງມາໃສ່ໃຫ້ເປັນແຜ່ແບບນີ້ເລີຍ ເປັນແຜ່ນແບບນີ້ເນາະ. ຫຼັງຈາກໄດ້ແບບນີ້ແລ້ວກໍໄປຄ້າງໄຟ ຂ້ອຍຈະໃຊ້ໄຟກາງແຮງໜ້ອຍໜຶ່ງ ແລ້ວເອົາຝາມາປິດໄວ້. ໃນລະຫວ່າງທີ່ຖ້າເຂົ້າ ກໍມາກຽມໄຂ່. ນາງໃສ່ໄຂ່ໄປສາມໜ່ວຍ ແລ້ວແຕ່ຄົນມັກເລີຍ ຄົນມັກຫຼາຍກໍໃສ່ຫຼາຍໄດ້ເນາະ. ຫຼັງຈາກນັ້ນກໍເອົາປາແດກລົງມາໃສ່ ໃສ່ແປ້ງນົວໄປໜ້ອຍໜຶ່ງ ເພີ່ມຄວາມນົວ ໃສ່ນ້ຳຕານຕັດເຄັມໜ້ອຍໜຶ່ງ. ຫຼັງຈາກນັ້ນກໍຕີທຸກຢ່າງໃຫ້ເຂົ້າກັນ. ຫຼັງຈາກນັ້ນກໍມາເບິ່ງເຂົ້າ ເວລາຜ່ານໄປປະມານ 5 ນາທີ ເຂົ້າທາງລຸ່ມໜ້າຈະເຫຼືອງແລ້ວ ນາງກໍໄດ້ມາກັບດ້ານແບບນີ້ເລີຍ. ວິທີກັບດ້ານຈັກໜ່ອຍຈະບອກເດີ ແບບບໍ່ໃຫ້ແຕກ ບໍ່ໃຫ້ຫັກເລີຍ. ມາກັບດ້ານເທື່ອທີສອງ ກໍຄືແບບນີ້ເລີຍ. ມີວິຊານຳເຂົາຢູ່ໃດ໋ ຈອມຍຸດໄດ໋ຫັ້ນ ຫຍອກໆ ຊື່ໆເດີ. ຫຼັງຈາກທີ່ເຂົ້າເຫຼືອງເບິດສອງດ້ານແລ້ວ ນາງກໍຈະເອົາໄຂ່ທີ່ປຸງລຽບຮ້ອຍລົງມາໃສ່ເລີຍ ແບບເອົາໄຂ່ຖອກໃສ່ຫວດເຂົ້າໄປເລີຍແບບນີ້ນະ ໃຫ້ທົ່ວໆເຂົ້າເລີຍເນາະ. ນາງຈະຫວດໄຂ່ລົງໄປຈົນເບິດເລີຍ. ຫຼັງຈາກທີ່ເທໄຂ່ລົງໄປເບິດແລ້ວ ນາງກໍຈະເອົາຝາໝໍ້ມາປິດໄວ້ກ່ອນ. ນາງກໍງວມໄປປະມານ 2 ນາທີ ແລ້ວກໍມາກັບດ້ານ. ວິທີກັບດ້ານກໍຄືເກົ່າຄືເດີມ ວິຊາໂຕເບົາທຸກຄົນ ເວົ້າຫຍອກຊື່ໆເດີ ຢ່າຄຽດກັນເດີ. ຫຼັງຈາກທີ່ກັບດ້ານແລ້ວ ກໍຈະເອົາຝາໝໍ້ມາປິດອີກຄືເກົ່າ ອີກດ້ານໜຶ່ງເປັນສີທອງ ເປັນສີເຫຼືອງທອງເນາະ ແລ້ວກໍຈຶ່ງມາກັບດ້ານອີກເທື່ອໜຶ່ງ. ຫຼັງຈາກທີ່ຜ່ານໄປ 2 ນາທີອີກ ນາງກໍຈະມາເປີດເບິ່ງອີກເນາະ ແລ້ວກໍຈະມາກັບດ້ານທາງລຸ່ມຂຶ້ນມາທາງເທິງອີກເທື່ອໜຶ່ງ. ວິທີກັບດ້ານກໍແບບເກົ່າແບບເດີມເລີຍ. ຫຼັງຈາກທີ່ໄຂ່ສຸກແລ້ວກໍຈະຕັກພັກໄວ້ແບບນີ້ເລີຍ ແລ້ວກໍເອົາມີດມາຕັດໃຫ້ເປັນປ່ຽງແບບແຜ່ນພິດຊາ. ເປັນຕາແຊບຢູ່ບໍ່ທຸກຄົນ? ມາເດີ ມາເດີທຸກຄົນ ກິນພິດຊາທາໄຂ່ທາປາແດກ ຫອມໆ ຫອມແທ້ຫອມວ່າ ຫອມປາແດກ. ໜ້າຕາຂ້າງໃນກໍຈະເປັນແບບນີ້ເລີຍ. ມາ ມາ ມາກິນນຳກັນ. ສະບາຍດີ ສະບາຍດີ ມາເດີ ມາເດີ ກິນພິດຊາລາວນຳກັນ. ພິດຊາລາວໃສ່ປາແດກແຊບໆ. ຫອມປາແດກ. ສະບາຍດີ ສະບາຍດີ. You use the bathroom.